ໂອ້ ນ້ອງເອີຍ ມາຢືນຢູ່ນີ້ນະ ໄປຫາເລາະຫາຫຍັງນະ ເມື່ອຍແລ້ວໃດ໋ ຢູ່ຮ້ານນີ້ນະ ເຮັດຈັ່ງໃດ? ອ້າຍເມື່ອຍຫຼາຍໆແລ້ວໃດ໋ ຢູ່ຮ້ານ ໄປຫາເລາະຫາຫຍັງ? ຂ້ອຍພໍແລ້ວອ້າຍເອີຍ ເຈົ້າໄປຈ່າຍເງິນເອງເດີ ຍິນບໍ່? ເຮີ ປາດ ໂດນເລີຍ ໂອ້ຍ ໂອ້ຍ ງາມເດ້ ໂອ້ຍ ຈາວບ້ານໃດເດ້? ໂອ້ຍ ງາມແທ້ເດ້. ເອົ້າ ງາມດີບໍ່ນ້ອງ? ນ້ອງຄືຕົກຕະດຶງ? ໂອ້ຍ ອ້າຍ ໂອ້ຍ ງາມເດ້ ສາວບ້ານໃດເດ້ເນາະ ເນາະ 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 ປາຍ ກິ່ນຫອມ ຫອມ. ໂອ້ຍ ຫອມອີ່ຫຼີບໍ່ນ້ອງ? ຫອມອີ່ຫຼີອ້າຍເອີຍ ໄປກ່ອນ ໄປຫາເຂົາກ່ອນ ຜູ້ສາວນີ້ ບ້ານໃດເດ້ນີ້ເນາະ? ສາວເອີຍ ຂໍຖາມຊື່ແດ່. ໂອ້ຍ ຫ່າມຶງເອີຍ ມາດັນ ໂອ້ຍ ໂອ້ຍ ຕາຍແລ້ວ ເຈັບແຮງອີ່ຫຼີເວີຍ ເຮັດຈັ່ງໃດ? ເຈັບບໍ່ນ້ອງ? ເຈັບບໍ່ນ້ອງ? ສາວຈະບ້ານໃດເດ້ສາວເອີຍ? ດຽວ ດຽວ ນ້ອງ ມຶງກັບຜູ້ສາວໄປບ້ານໃດ? ໂອ້ຍ ມາກໍບໍ່ທັນ ຂຶ້ນລິບປາແລ້ວເວີຍ. ເອົາ ຫາຫຍັງນ້ອງ? ເຈົ້າຫາຫຍັງ? ຫາຜູ້ສາວຫັ້ນແຫຼະ. ໂອ້ຍ ບ່າວຊ່ອຍຂ້ອຍແດ່ ບ່າວ ຂ້ອຍເມົາແຮງ ໝູ່ພາມາຫຼິ້ນນີ້ ຢູ່ແຖວສັງທອງນີ້ ເມົາແຮງອີ່ຫຼີ ບ່າວ. ຮະ? ເອົາ ເອົາ ນ້ອງ ນ້ອງຈະເປັນຫຍັງ? ໂອ້ຍ ຂ້ອຍເມົາແຮງ ຊ່ອຍຂ້ອຍແດ່ ບ່າວເອີຍ. ເອົາ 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 ນ້ອງ ຄືມາເປັນແນວນັ້ນນ້ອງ? ຫ້ວຍ ລົດໃຜມາ? ຫ້ວຍ ນ້ອງເອີຍ ອ້າຍເອົາລົດມາຮັບເອົາໄດ໋ນີ້ໄດ໋. ອ້າຍຈະມາຮັບຂ້ອຍບໍ່? ແມ່ນແລ້ວນ້ອງ. ເອົາ ຄືມີບໍ່? ໂອ້ຍ ກໍໄປຊື້ແຖວສັງຈຽງຫັ້ນເດ. ໂອ້ຍ ເມົາແຮງເດ ໂອ້ຍ ໂອ້ຍ ຕົກແລ້ວ. ເອົ້າ ນ້ອງ ຜູ້ສາວມາທາງໃດ? ຫ້ວຍ ຜູ້ສາວບ້ານໃດນີ້ ມາກິນເກືອກດີເລືອແທ້ນີ້ເນາະ ອີຫຼາກອີຫຼົນຢູ່ນີ້ເນາະ. ໂອ້ຍ ອ້າຍ ມີແຕ່ວ່າພາລາວເມືອເຮືອນເຮົາກ່ອນ. ໂອ້ຍ ມາຮອດເຮືອນເດ້ເນາະ ແມ່ບ້ານກໍຖ່າຍເຄື່ອງໃຫ້ລາວຂະໜາດອີ່ຫຼີ ຜູ້ສາວນີ້. ບ້າ ສະພອນບໍ່ນີ້? ບ້ານຈານ ເມືອງສະພັງທອງບໍ່ນີ້ເວີຍ? ຂະໜາດອີ່ຫຼີເນາະ ປ້າ ຄົນມັນງາມເນາະ ເຮັດຈັ່ງໃດ ປ້າ ແນມເບິ່ງແຕ່ໜ້າແຕ່ຕາ ໂທ້ ຄົນອາດສະພັງທອງງາມທຸກຄົນໃດ໋ນີ້ໃດ໋ ຄົນແຂວງສະຫວັນນີ້ ງາມອີ່ຫຼີ. ໂອ້ຍ ເປັນຕາແພງຂະໜາດດີ. ໂອ້ຍ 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 ປ້າ ໂອ້ ຄຸນຫ້ອຍລາວໄດ້ເນາະ ເລີ່ມມີແນວຄິດເລີຍ ປ້າ ໂອ້ຍເນາະ ໂອ້ຍ ໂອ້ຍ ໂອ້ຍເນາະ ຂະໜາດອີ່ຫຼີ. ອີແມ່ເອີຍ ພໍຢາກເຫື່ອສັດ ເລືອດດັງແຕກເລີຍເດ້ຕອນນີ້. ໂອ້ຍ ຕຸ້ມຜາກ່ອນ. ໂອ້ຍ ເອີຍ ມາຈັບແນວ ຄືຈັບແນວນີ້ ໂອ້ຍ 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 ມາຈັບແຮງແທ້ ໂອ້ຍ ຊ່ອຍແດ່ຕອນ ໂອ້ຍ ເຈັບ. ໂອ້ຍ ສົງໄສລາວມາແລ້ວນີ້. ເຮີ້ຍ ທຳທ່າ ສົງໄສເພິ່ນວ່າເຮົານອນຕິບໍ? ເຮີ້ຍ ໄປແລ້ວບໍ? ສົງໄສໄປແລ້ວເດ້ນີ້ ບໍ່ເຫັນເຮີ້ຍ ໄປແລ້ວເດ້ນີ້ເດ້. ເຮີ້ຍ ເມົາບໍ່ເມືອຕົນເມືອໂຕເນາະ ເຈົ້າຈະພາເຮົາມານອນເຮືອນ ເຈົ້າພາຂ້ອຍມາເຮືອນເຈົ້າໄດ້ແນວໃດນີ້? ເຈົ້າເຮັດຫຍັງແດ່ກັບຂ້ອຍນີ້ນະ? ໂອ້ຍ ອ້າຍສາບານ ອ້າຍບໍ່ໄດ້ເຮັດຫຍັງເດ້ນ້ອງ. ຂ້ອຍບໍ່ເຊື່ອເຈົ້າດອກ. ໂອ້ຍ ອ້າຍເວົ້າຄວາມຊື່ ອ້າຍບໍ່ໄດ້ເຮັດຫຍັງເດ້ນ້ອງເອີຍ. ອ້າຍເຫັນນ້ອງເມົາ ອ້າຍກໍພາມາເຮືອນນີ້ນະ ກໍຊິວ່າ ນ້ອງຈື່ບໍ່ໄດ້ຫວາ? ເອົ້າ ແນວນັ້ນຊະບໍ? ນ້ອງໝູ່ເມືອເດ້ນີ້ເດ້ ເຈົ້າເດ້ເຈົ້າ. ເອົ້າ ອ້າຍເວົ້າຄວາມຊື່ໄດ໋ນີ້ນ້ອງ ອ້າຍກໍຄົນສັດຊື່ໄດ໋ນີ້ໄດ ໋. ຂ້ອຍບໍ່ເຊື່ອເຈົ້າດອກ ເຈົ້າເວົ້າຕົວະຂ້ອຍຫັ້ນນາ. ເຈົ້າເດີ ເຈົ້າເດີ. ອ້າຍຄົນຊື່ໆນ້ອງ ນີ້ ອ້າຍຄົນຊື່ໆ. ຫື ບັກໃຫຍ່ໜຶ່ງ. ອ້າຍຄົນຊື່ໆ ອ້າຍບໍ່ໄດ້ຕົວະໄດ໋ນ້ອງເອີຍ. ເຮີ້ຍ ກູໜ້າອາຍເດ້. ໂອ້ຍ ຫ່າມຶງເອີຍ ກູກໍໜ້າອາຍຄືກັນນະເນາະ. ເອີຍ ຂ້ອຍຂໍໂທດຫຼາຍໆເດີ ອ້າຍຄົນຊື່ໆເດີນ້ອງເດີ ບໍ່ເປັນຫຍັງ ບໍ່ເປັນຫຍັງ. ສະບາຍດີ. ສະບາຍດີຜູ້ຈັດການ. ປາໂທ້ ອີພໍ່ອີແມ່ເອີຍ ເກີດອະໄລຫຍັງມາ ກຳລັງເຫັນນີ້. ເປັນຈັ່ງໃດແດ່ນ້ອງ ມື້ຄືນນີ້ ຜູ້ສາວໄປນອນຢູ່ເຮືອນ ເປັນຈັ່ງໃດ ມີຄວາມສຸກຢູ່ບໍ່? ໂອ້ຍ ຊິເວົ້າແນວນັ້ນກໍທຳມະດາອ້າຍເອີຍ. ໂອ້ຍ ອ້າຍບໍ່ເຊື່ອປານໃດນາເນາະ ຄວາມຮັກຄວາມມັກເນາະ. ເອົ້າ ອ້າຍບໍ່ເຊື່ອອີ່ຫຼີຫັ້ນຫວາ? ນ້ອງເວົ້າຊື່ໆນະ ບໍ່ໄດ້ເຮັດຫຍັງນະອ້າຍນະ. ໂອ້ຍ ໃຜໆກໍເວົ້າກັບອ້າຍແນວນີ້ແຫຼະນ້ອງເອີຍ ຈະຊິຕົວະອ້າຍຖອນ. ໂອ້ຍ ອ້າຍເອີຍ ເຈົ້າຢ່າຄິດຫຼາຍນາ ນ້ອງເວົ້າຄວາມຊື່ໃດ໋ ນ້ອງເປັນຄົນຊື່ໃດ໋ນີ້ໃດ໋ ເບິ່ງໜ້າເບິ່ງຕາເບິ່ງ. ກໍຮູ້ຢູ່ ອ້າຍເບິ່ງໜ້າຕານ້ອງກໍບໍ່ແມ່ນຄົນແນວນັ້ນຢູ່ແລ້ວ. ກໍແມ່ນແຫຼະອ້າຍ. ອ້າຍບໍ່ເປັນຕາເຊື່ອນາເວີຍ. ໂອ້ຍ ບໍ່ເຊື່ອນ້ອງແນວໃດ? ໂອ້ຍ ນ້ອງເອີຍ ຜູ້ຊາຍຢູ່ນຳກັນແນ່ນອນແຫຼະເນາະ ມື້ທີ່ ບັກປຸງເຈົ້າກໍມີ. ໂອ້ຍ ຈະເວົ້າແນວໃດເອີຍ ເຈົ້ານີ້. ຮາໂລ ສາວບໍ່? ນອນກ້ອຍບໍ່ນີ້? ໂອ້ຍ ເຈົ້າຄືວ່າລົມກັບຜູ້ສາວຂະໜາດນີ້ເນາະ. ອັນນັ້ນເດີ ບາງທີມື້ອື່ນເດີ ຈະໄປຫຼິ້ນນຳເດີນ້ອງເດີ. ມື້ໜ້າໃຫ້ຊື້ຂອງຂວັນໃຫ້ນ້ອງເດີ ຍິນບໍ່? ຢາກໄດ້ເສື້ອບໍ່ ຫຼືເກີບນ້ອງ ຮະ? ງາມໆເນາະ ເຄື່ອງງາມໆແຖວສັງຈຽງເນາະ. ໂອ້ຍ ອ້າຍນີ້ຄືມາເວົ້າແນວນີ້ ນ້ອງຢາກໄດ້ແຫວນ ກໍຍັງວ່າຢາກໄດ້ແຫວນ. ນ້ອງກໍຮູ້ຢູ່ວ່ານ້ອງເປັນເມຍນ້ອຍອ້າຍເນາະ ອ້າຍກໍຕ້ອງເບິ່ງແຍງນ້ອງຫັ້ນແຫຼະຕະຫຼອດເວລາ ເຮົາກໍບໍ່ແມ່ນຜູ້ໝູ່ໄກ. ຍິນບໍ່ລະ? ນ້ອງຢາກໄດ້ຫຍັງ ອ້າຍຊິຊື້ໃຫ້. ຂອບໃຈອ້າຍ. ໂອ້ຍ ຜູ້ໃດໄດ້ມາເຄາະປະຕູແຕ່ເຊົ້າແທ້ເນາະ. ໂອ້ຍ ໄຂເຂົ້າມາໂລດ ບໍ່ໄດ້ໃສ່ລັອກ. ໂອ້ ລືມວ່າບໍ່ໄດ້ໃສ່ລັອກໃສ່ເນາະ. ສະບາຍດີຕອນເຊົ້າ. ເອີຍ ຕາ ກິນເຂົ້າເຊົ້າແລ້ວຫວາ? ເອີຍ ຂະໜາດດີ ມາຮອດຫ້ອງແລ້ວເວີຍ. ໄດ້ຫຍັງປັນເຈົ້າແດ່? ຢາກນັ້ນນີ້. ຈັ່ງວ່າເດ້ ຟັງເບິ່ງກ່ອນແຫຼະ. ໄປ ເວົ້າຄືມາແນວນີ້ ເບິ່ງສາຍຕາກໍຮູ້ເນາະ. ວ້າຍ ວ້າວ ຢ່າເສຍແນວໃສ່ຕານ້ອງ. ໂອ້ຍ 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 ອ້າຍລຳບາກເດ້. ເຈົ້ານີ້ເນາະ ຈັກຊິເວົ້າເລື່ອງລຳບາກຫຍັງນີ້. ສີຂາວ. ໂອ້ຍ ສີຂາວບໍ່ພໍ ສີແດງອີກເວີຍ. ວ້າ ຈັ່ງໃດເຈົ້າກໍຄຶດຮອດຂ້ອຍຢູ່ແລ້ວ. ໂອ້ຍ ນ້ອງເອີຍ ຊ່ອຍແດ່ຕອນ ຄືມາເປັນແນວນີ້. ໂອ້ຍ ລຳບາກລຳບົນອີ່ຫຼີເນາະ. ໂອ້ຍ ຢ່າເຮັດແນວນີ້ຕອນນ້ອງເອີຍ. ມັນມີກຳບັງ. ໂອ້ຍ ມັນມີກຳບັງແທ້ໆໄດ໋ນີ້ນະ. ໂອ້ຍ ຢ່າເຮັດແນວນີ້ຕອນນ້ອງ. ເຈົ້າຮັກຂ້ອຍແມ່ນບໍ່? ເລື່ອງຮັກກໍຮັກຢູ່ດອກນ້ອງເອີຍ ບໍ່ໜ້າເຮັດແນວນີ້ເດີຍ. ມັນເປັນເວນເປັນກຳເດ້ນ້ອງເອີຍ. ໂອ້ຍ ລູກມີພໍ່ມີແມ່ໄດ໋ນີ້ນ້ອງເອີຍ ຈະເຮັດແນວໃດ. ເອີຍ ຂືນໃຈອ້າຍໄດ໋ນ້ອງ. ເຈົ້າບໍ່ຕ້ອງມາເວົ້າເລີຍ. ເຈົ້າມັກຂ້ອຍກໍວ່າມັກຂ້ອຍຕິເນາະ. ໂອ້ຍ ນ້ອງເອີຍ ອ້າຍເປັນຄົນລະອາຍໄດ໋ນີ້ໄດ໋ ຄົນເກັບກົດໄດ໋ນີ້ນະ ອ້າຍແຮງໆແລ້ວນີ້ນະ. ຂ້ອຍບໍ່ເຊື່ອດອກວ່າເຈົ້າບໍ່ມັກຂ້ອຍ. ມັກຂ້ອຍແມ່ນບໍ່? ໂອ້ຍ ນ້ອງກໍເຮັດແນວນັ້ນ ອ້າຍຄົນເກັບກົດນະນ້ອງ ອ້າຍຄົນເກັບກົດໃດ໋. ໂອ້ ຂ້ອຍຊິເມືອກ່ອນ. ຮະ? ຈະມີເບີໂທລະສັບຫວາ? ເບີໂທລະສັບເຈົ້າ? ມີຢູ່ແຫຼະ ມັນມີສາມເບີນີ້ເດ້. ເບີໜຶ່ງເບີໂທນັກເລງ ເບີໜຶ່ງເບີພະນັກງານ ເບີໜຶ່ງເບີເຮັດກໍ່ສ້າງ. ເອີຍ ຈະມາຍາດເອົາເບີນັກເລງເນາະ. ເອີຍ ອັນນີ້ກໍເບີພະນັກງານ. ໂອ້ຍ ໃຫ້ບໍ່ໄດ້ດອກນ້ອງ. ໂອ້ຍ ຂໍໜ້ານະ. ນີ້ ອ້າວ ໄດ້ເບີໄປເຮັດກໍ່ສ້າງກຳມະກອນເນາະ ພະນັກງານຊັ້ນສູງ. ເອີຍ ອ້າວ ເຈົ້າເປັນເຮັດວຽກພະນັກງານຊັ້ນສູງບໍ່? ແມ່ນແຫຼະນ້ອງ ອ້າຍເປັນເຮັດວຽກຢູ່ພະນັກງານຊັ້ນສູງ. ໂອ້ ແນວນັ້ນວ່າອ້າຍບໍ່? ມີແຕ່ວ່າເມືອມື້ໜ້ານ້ອງຊິໂທຫາເດີ. ໄດ້ໆ ນ້ອງ ບໍ່ເປັນຫຍັງເດີ. ບາຍ. ເຮີ້ຍ ເຫັນແຕ່ໃນເຟສເນາະ ວ່າທາແລ້ວມັນຊິໃຫຍ່ ຊິໃຫຍ່ ມັນຊິໃຫຍ່ອີ່ຫຼີບໍ່? ຊິລອງເບິ່ງ ມັນເປັນແນວໃດ? ມັນຄືຂອງໜ້ອຍແທ້ ອາໄສແຕ່ຂອງປອມ ອາໄສແຕ່ຍົກຊື່ໆ ຍົກມັນບໍ່ໃຫຍ່ ຄືວ່າແຫຼະເນາະ ຍົກແຕ່ຊົງ ບັດຊົງເກົ່າມັນບໍ່ໃຫຍ່. ລອງເບິ່ງ ເຫັນຢູ່ໃນເຟສ ໃນລາຍເຂົາເຮັດກັນ ມັນຊິໃຫຍ່ແທ້ບໍ່? ໂອ້ຍ ເຮີ້ຍ ຊິເຢັນໆເວີຍ. ວ້າຍ ໃຫຍ່ແມ້ມື້ອື່ນນີ້ເນາະ. ໂອ້ຍ ຄັນຄັກໆ ພຸ້ນນາ. ນີ້ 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 ແນ່ ຄັນມື້ວານນີ້ ເຫັນວ່າຊິບໍ່ໃຫຍ່ບໍ່ເຕີບເນາະ. ອຸ້ຍ ໂອ້ຍ ເຈັບເດ້ຫາມເອີຍ ຄັນມື້ວານນີ້ ເຈັບແຮງເດ້. ໂອ້ຍ ຊິໄປການໄດ້ຢູ່ບໍ່ແນວນີ້? ໂອ້ຍ ຄືວ່າເຈັບແຮງແທ້ເດ້. ປາໂທ້ ໂອ້ຍ ຫາມເອີຍ ໂອ້ຍ ເຈັບເດ້. ໂອ້ຍ ຜູ້ຂາຍກໍຂາຍໂຄສະນາຂາຍຂອງປອມເນາະ ບໍ່ເປັນຕາເຊື່ອອີ່ຫຼີເອີຍ. ໂອ້ຍ ເຈັບເດ້ ລະມາເຈັບແຮງແທ້ເດ້. ໂອ້ຍ ເອົ້າ ຜູ້ບ່າວມາຖ້າ. ສະບາຍດີນ້ອງ. ອ້າຍຈະເຮັດແບບຄືຂ້ອຍບອກນີ້ເດີ ເຈົ້າຊວນເຂົາຂຶ້ນນັ່ງລົດ ແລ້ວກໍບີບເບກເປັນບາດເປັນບາດນະ ໃຫ້ນົມມັນຕຳທາງຫຼັງເຮົາຫັ້ນນະ. ນີ້ ມັນກໍມີຄວາມສຸກແຫຼະອ້າຍເອີຍ. ອ້າຍຈະຄິດຄືເຈົ້າຫັ້ນ ຊິລອງເຮັດເບິ່ງເດີ. ເຮັດໂລດອ້າຍເອີຍ. ນີ້ ເຮົາໄດ້ແນວຄິດມາແລ້ວ. ອ້າຍເຈົ້າຄືມາແຕ່ເຊົ້າແທ້? ກໍມາຮັບນ້ອງຫັ້ນແຫຼ້ວ. ໂອ້ຍເນາະ. ເຊີນນ້ອງຂຶ້ນນັ່ງລົດນຳອ້າຍ ອ້າຍມາຮັບເອົາຮອດເຮືອນເດ້ນ້ອງເອີຍ ອ້າຍໄປສົ່ງ. ມ່ວນບໍ່ນ້ອງ? ມ່ວນ ຊີ້ເຈັບໆ ໂອ້ຍ. ມ່ວນບໍ່ນ້ອງ? ຄ່ອຍເບກແດ່ ໂອ້ ໂອ້ຍ ເຈັບແຮງເດ້ອ້າຍເອີຍ. ເບກກໍໄດ້ນ້ອງ ນີ້ເບກ. ໂອ້ຍ ໂອ້ຍ ນ້ອງເຈັບເດ້. ເອົາ ເຈັບແຮງບໍ່ນ້ອງ? ໂອ້ຍ ດອຍ ຈັ່ງໃດ ນີ້ ອ້າຍພາໄປອີກນ້ອງເອີຍ ບໍ່ຕ້ອງຢ້ານ ໄປກັບອ້າຍ ອ້າຍມີລົດຢູ່ ໄປເລີຍ ສ່ຳຊິຕາຍກວດແທ້. ໂອ້ຍ ໂອ້ຍ ເຈັບເດ້ ໂອ້ຍ ເຈັບ. ມັນຍາກມັນຊາເດ້ນ້ອງ ນີ້ ອ້າຍພາໄປທາງລັດເລີຍນະ ນີ້. ໂອ້ຍ ເຈັບເດ້ ຄ່ອຍໆຂີ່ແດ່ອ້າຍ ເບກໜ້ອຍ ຄ່ອຍໆຂີ່ແດ່ ຮະ ໂອ້ຍ. ນີ້ ອ້າຍພາລົງຫົວຄັນໄດນີ້ນ້ອງເອີຍ ໄປກັບອ້າຍ ບໍ່ເປັນຫຍັງ ອ້າຍພາ. ໂອ້ຍ ຈະມາເປັນຕາຢ້ານແທ້ ໂອ້ຍ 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 ສະເໜືອນເບິດແລ້ວ. ນີ້ນ້ອງ ບໍ່ເປັນຫຍັງ ມານຳອ້າຍ ອ້າຍພາໄປທາງລັດນ້ອງເອີຍ. ໂອ້ຍ ຄຶດຫຼາຍເວີຍ ຄຶດເຈັບເສັ້ນ ຕໍ່ຢາໃຫ້ແດ່ຈັກບາດຈັ່ງໃດ. ນ້ອຍສູບຢາບໍ່? ໂອ້ຍ ສູບຢາແນວບໍ່ດີກໍຍັງຢາກສູບເນາະ. ເອົານ້ອງ ເອົາ. ຂອບໃຈຫຼາຍອ້າຍ. ເນາະ ຄົນມັນມີແນວຄິດເຮັດຈັ່ງໃດໄດ້. ກູມາເປັນ ໂອ້ຍ ຫາມຶງເອີຍ. ໂອ້ຍ ຕາຍແລ້ວແນວນີ້ເນາະ ໂອ້ຍ ເນາະ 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 ເຈັບປາກເຈັບດິນເຈົ້ານີ້. ອ້າຍ ຂໍໂທດ. ສາວ ເຮົາກໍຮູ້ກັນຫຼາຍທິດແລ້ວເນາະ ຂ້ອຍວ່າຢາກຖາມເຈົ້າ ເຈົ້າຢູ່ບ້ານໃດ? ໂອ້ ນ້ອງຢູ່ອາດສະພັງທອງ. ເອົາ ຢູ່ແຖວດົງເຫັນນີ້ບໍ່? ແມ່ນແຫຼະອ້າຍເອີຍ. ນ້ອງຊື່ສາວພອນ ບ້ານຈານ ເມືອງອາດສະພັງທອງ. ເອົາ ແນວນັ້ນບໍ່ນ້ອງ? ອ້າວ ກໍບໍ່ໄດ້ໄກກັນເດ້ ອ້າຍກໍຢູ່ແຖວເມືອງພີນນີ້. ຮະ ແນວນັ້ນຊັ້ນບໍ່ອ້າຍ? ກໍແມ່ນແຫຼະເນາະ ອ້າຍຢູ່ແຖວເມືອງພີນນີ້ເດ້ ບ້ານພີນໃດ໋ ເມືອງພີນນີ້ ແຂວງສະຫວັນນັ້ນນີ້ໃດ໋. ກໍບໍ່ແມ່ນຜູ້ອື່ນຜູ້ໄກນ້ອງເອີຍ ກໍຊິວ່າ ອ້າຍກໍທ່ຽວໄປທາງອາດສະພັງທອງຕະຫຼອດ. ແນວນັ້ນບໍ່ອ້າຍ? ອ້າຍຊື່ຫຍັງ? ໂອ້ຍ ອ້າຍຊື່ສອນນ້ອງ. ເທົ່ານັ້ນກ່ອນເດີອ້າຍເດີ ນ້ອງໄປວຽກຕໍ່ກ່ອນ ບາຍບາຍ ຄິດຮອດເດີ. ຈັ່ງໃດເລື່ອງໂຕກັບສາວພອນຫັ້ນ? ຫັ້ນແຫຼະ ເຮົາກໍເວົ້າວ່າເຮົາມັກເຮົາຮັກລາວຫັ້ນແຫຼະ ແຕ່ລາວຊິຮັກເຮົາຈະບໍ່ ສາວພອນບ້ານຈານ ເມືອງອາດສະພັງທອງຫັ້ນນາ. ເຮົາກໍມັກກັບລາວຫຼາຍປີແລ້ວ ເຮົາບອກໃຫ້ເຮົາເຊົາ ເຮົາກໍຍັງບໍ່ເຊົາ ເຮັດຈັ່ງໃດ? ເຮົາບອກໃຫ້ໂຕເຊົາກະຊາ ເລີກກະຊາກັບລາວຫັ້ນ. ເປັນຫຍັງຈັ່ງວ່າເລີກຫັ້ນ? ໂຕຮູ້ບໍ່? ຍ້ອນລາວໄປນັ່ງກອດກົກເປົ້າ ໂຕເຂົ້າໃຈບໍ່? ໂອ້ຍ ເຮົາກໍຊິເຊົາບໍ່ໄດ້ດອກເຮີ້ຍ ກະເທີນໄດ້ຮັກໄດ້ມັກກັນມາແລ້ວເວີຍ ແມ່ນນ້ອຍໆ 4-5 ປີເດ້ ມັກເຮົາລາວແຮງກໍຍ້ອນລາວກອດກົກເປົ້ານີ້ແຫຼະ. ເຊົານາ.